ສະບາຍດີໝົດທຸກທ່ານ. ສຳລັບໃຜເນາະທີ່ວ່າຈະມາທ່ຽວປະເທດລາວໃນຊ່ວງນີ້, ໃນຊ່ວງທີ່ວ່າເປັນຊ່ວງໄຮຊີຊັນ ຫຼືວ່າເປັນຊ່ວງທີ່ນັກທ່ອງທ່ຽວຈາກຕ່າງປະເທດ ຫຼືວ່າພາຍໃນປະເທດນີ້ ຈະທ່ຽວປະເທດລາວຫຼາຍ. ເຊິ່ງສິ່ງທີ່ຈຳເປັນໃນການທ່ອງທ່ຽວກໍຄືທີ່ພັກເນາະ. ເຊິ່ງໃນປັດຈຸບັນນີ້ຢູ່ປະເທດລາວຈະເຫັນວ່າລາຄາສິນຄ້າ ແລະ ຄ່າຄອງຊີບນີ້ຖືວ່າສູງຂຶ້ນເນາະ ແລະ ປະກອບກັບເງິນກີບລາວນີ້ກໍມີການອ່ອນຄ່າ ແລະ ເງິນເຟີ້ອີ່ຫຍັງຫຼາຍໆຢ່າງລວມໃສ່ກັນ ກໍໄດ້ເຮັດໃຫ້ບັນດາໂຮງແຮມ ຫຼືວ່າທີ່ພັກ ເຂົາເຈົ້ານີ້ມີການປັບຂຶ້ນລາຄາທີ່ພັກໄປນຳ. ເຊິ່ງສຳລັບໃຜທີ່ວ່າຈະຈອງໂຮງແຮມຢູ່ທີ່ປະເທດລາວ ກໍຄວນທີ່ຈະເຊັກລາຄາໃຫ້ດີ. ບາງຄັ້ງລາຄາທີ່ພັກຢູ່ປະເທດລາວ ຢູ່ໃນແອັບພລິເຄຊັນຈອງທີ່ພັກນັ້ນອາດຈະບໍ່ກົງກັບໂຕຈິງກໍເປັນໄດ້ເນາະ ເພາະວ່າລາຄາທີ່ພັກຢູ່ປະເທດລາວນີ້ມີການປັບຂຶ້ນປັບລົງຢູ່ຕະຫຼອດໃນຊ່ວງໄຮຊີຊັນນີ້. ດັ່ງນັ້ນແອດມິນນີ້ແນະນຳວ່າ ຖ້າຫາກວ່າຈະຈອງທີ່ພັກຕົວນັ້ນເນາະ ຄວນທີ່ຈະທັກໄປຢູ່ທີ່ເຟສບຸກເພຈຂອງທີ່ພັກຕົວນັ້ນເນາະ ແລ້ວຈອງຈະດີກວ່າ ໂດຍທຳການຈອງໂດຍມີການໂອ້ລົມກັບແອດມິນທີ່ວ່າດູແລເພຈຫັ້ນແຫຼະເນາະ. ເຊິ່ງຕົວນີ້ຈະຊົວກວ່າການຈອງຜ່ານແອັບຈອງທີ່ພັກ. ເຊິ່ງຫຼັງຈາກນີ້ເຮົານີ້ມາຟັງເລື່ອງລາວຂ່າວສານຕົວນີ້ກັນວ່າຈະເປັນແນວໃດເນາະ. ເຈົ້າຂອງໂຮງແຮມ ແລະ ເຮືອນພັກຢູ່ທີ່ປະເທດລາວ ໂດຍສະເພາະຢູ່ທີ່ນະຄອນຫຼວງວຽງຈັນ, ເມືອງວັງວຽງ ແລະ ແຂວງຫຼວງພະບາງ ມີການປັບຂຶ້ນຄ່າທີ່ພັກ, ຄ່າຫ້ອງ ເພາະວ່າປັດຈຸບັນນີ້ເລີ່ມເປັນລະດູການທີ່ວ່ານັກທ່ອງທ່ຽວນີ້ມາຫຼາຍ ຫຼືວ່າເອີ້ນວ່າໄຮຊີຊັນ. ນອກຈາກນີ້ລາຄາສິນຄ້າທຸກຢ່າງກໍແພງຂຶ້ນ, ເງິນກີບກໍເຟີ້ ແລະ ມີຄ່າທີ່ອ່ອນລົງເລື້ອຍໆ ຢູ່ທີ່ນະຄອນຫຼວງພະບາງ ເຊິ່ງເປັນເມືອງມໍລະດົກໂລກ ແລະ ກໍເປັນເມືອງທ່ອງທ່ຽວທີ່ສຳຄັນຂອງ ສປປ ລາວ. ໂດຍເຈົ້າຂອງໂຮງແຮມ ແລະ ຜູ້ປະກອບການໂຮງແຮມຫຼາຍບ່ອນ ມີການປັບຂຶ້ນຄ່າຫ້ອງເຖິງສອງເທົ່າ ຫຼື ຂຶ້ນເຖິງ 100%. ຕົວຢ່າງເຊັ່ນ ພະນັກງານຕ້ອນຮັບໂຮງແຮມແຫ່ງໜຶ່ງໃນນະຄອນຫຼວງພະບາງ ໄດ້ບອກສາເຫດ ແລະ ເຫດຜົນໃນການຂຶ້ນລາຄາເປັນເງິນບາດຂອງໄທ ໂດຍເພິ່ນນີ້ບອກວ່າ ເພາະວ່າຊ່ວງນີ້ມັນຊ່ວງໄຮຊີຊັນ ເພິ່ນກໍເລີຍຂຶ້ນລາຄາ. ໜ້າໜາວແຫຼະເພິ່ນມັກຂຶ້ນ, ແຕ່ວ່າຊ່ວງໜ້າຮ້ອນໜ້າຝົນເພິ່ນກໍລົງລາຄາປະມານ 500-600. ເພາະຊ່ວງນີ້ກໍປະມານ 1,500 1,200 ປະມານນີ້ ແລ້ວແຕ່ຫ້ອງ. ຕ້ອງໄດ້ເຂົ້າໃຈ ເພາະວ່າຄ່າຄອງຊີບມັນກໍສູງ, ເຂົ້າຂອງມັນກໍແພງຂຶ້ນ ແລ້ວກໍເງິນກີບມັນກໍເຟີ້. ອັນນີ້ແມ່ນໂຮງແຮມເຮົາແມ່ນເຂົາເຈົ້າເຊົ່າຕໍ່ຈາກເຈົ້າຂອງທີ່ເປັນຄົນລາວ, ຄັນບໍ່ຂຶ້ນກໍຈະບໍ່ຄຸ້ມຄ່າເຊົ່າ, ຄຸ້ມຄ່ານ້ຳ, ຄ່າໄຟ, ຄ່າພະນັກງານອີກ, ເຂົາເຈົ້າກໍຢູ່ບໍ່ລອດ. ໂດຍພະນັກງານໂຮງແຮມຢູ່ທີ່ນະຄອນຫຼວງພະບາງຜູ້ນີ້ກ່າວອີກວ່າ ໂຮງແຮມ ແລະ ເຮືອນພັກທີ່ຂຶ້ນລາຄາທີ່ພັກໃນໄລຍະນີ້ ສ່ວນໃຫຍ່ຈະເປັນໂຮງແຮມທີ່ດີໆ ທີ່ວ່າຈັດຢູ່ໃນລະດັບ 1 ຫາ 5 ດາວ. ເຈົ້າຂອງໂຮງແຮມຈຳເປັນຕ້ອງຂຶ້ນລາຄາຕາມລະດູການ. ຕົວຢ່າງ, ໃນໄລຍະນີ້, ເວລານີ້ຂອງປີ ຈະມີນັກທ່ອງທ່ຽວເຂົ້າມາຢ້ຽມຢາມປະເທດລາວຫຼາຍ, ລາຄາກໍຈະແພງຂຶ້ນ. ກົງກັນຂ້າມ, ຄ່າໂຮງແຮມໃນຍາມຝົນ ຫຼືວ່າຍາມຮ້ອນກໍຈະມີລາຄາທີ່ຫຼຸດລົງ. ໃນຂະນະດຽວກັນ, ເຈົ້າຂອງໂຮງແຮມອີກແຫ່ງໜຶ່ງ ໃນນະຄອນຫຼວງພະບາງ ເພິ່ນນີ້ກໍໄດ້ເລົ່າສາເຫດໃນການຂຶ້ນຄ່າໂຮງແຮມໃນປີນີ້ວ່າ ໂຮງແຮມ ແລະ ເຮືອນພັກເກືອບທຸກແຫ່ງຢູ່ໃນນະຄອນຫຼວງພະບາງ ມີການປັບຂຶ້ນລາຄາ. ສຳລັບໂຮງແຮມຂອງທ່ານເອງກໍໄດ້ຂຶ້ນລາຄາທີ່ພັກກວ່າສອງເທົ່າ ຈາກ 33 ໂດລາສະຫະລັດ ຂຶ້ນເປັນ 75 ໂດລາສະຫະລັດຕໍ່ຫ້ອງຕໍ່ຄືນ, ໂດຍເພິ່ນນີ້ໄດ້ກ່າວເອົາໄວ້ວ່າ ແມ່ນລະ ມັນເປັນໄຮຊີຊັນລະ ດຽວນີ້ເຮົາເກັບເປັນໂດລາໝົດເລີຍ 75 ໂດລາຕໍ່ຄືນຕໍ່ຫ້ອງ. ແຕ່ກ່ອນເຮົາຂາຍປະມານ 33 ໂດລາ. ຊ່ວງໂລ ຊ່ວງເຮົາໂປຣໂມດໂຮງແຮມ ເພາະວ່າລາວຫາກະເປີດປະເທດ ທາງໂຮງແຮມກໍເລີຍວ່າໂປຣໂມດ ລະເອົາລາຄາພິເສດໃຫ້ ລະຜະເອີນວ່າລາຄາພິເສດດຽວນີ້ມັນໝົດລະ ດຽວນີ້ມັນຂຶ້ນໝົດເລີຍ ເພາະວ່າມັນເປັນໄຮລະເນາະ. ລະກະສອງມາຫຼວງພະບາງ ຄ່າໃຊ້ຈ່າຍ ຫຼືຄ່າຄອງຊີບ ຫຼືວ່າຄ່າຫ້ອງຈະແພງກວ່າໝູ່ຢູ່ລະ. ສຳລັບນັກທ່ອງທ່ຽວ ເຖິງວ່າຄ່າໂຮງແຮມຈະແພງຂຶ້ນ, ພວກເຂົາກໍມີທາງເລືອກຫຼາຍ. ໝາຍຄວາມວ່າຖ້າບໍ່ສາມາດພັກໂຮງແຮມທີ່ຫຼູຫຼາ ຫຼືແພງເກີນໄປ, ເຂົາກໍສາມາດໄປພັກໂຮງແຮມທີ່ວ່າມີລາຄາທີ່ຖືກລົງ. ດັ່ງນັກທ່ອງທ່ຽວຜູ້ໜຶ່ງໄດ້ກ່າວວ່າ ແມ່ນ ດຽວນີ້ກໍຂຶ້ນຫຼາຍ ຄ່າຄອງຊີບສູງເນາະ ບາງບ່ອນເຂົາເຈົ້າກໍອັບຂຶ້ນເນາະ ແຕ່ວ່າມັນກໍມີໃຫ້ເລືອກບັກຫຼາຍ ບໍ່ຈຳເປັນວ່າຕ້ອງສອງສາມດາວ ລາຄາຖືກ ບາງທີມັນກໍສະອາດຫຍັງກໍມີ ມັນຈະມີຫຼາຍ ບໍ່ຈຳເປັນຕ້ອງພັກຮອດ 200-300 ຫຼຽນກໍໄດ້ ກໍແລ້ວແຕ່ເຮົາເລືອກ ເຮົາສະດວກວ່າເຮົາຊິໄຫວສ່ຳໃດ. ສ່ວນນັກທ່ອງທ່ຽວອີກຄົນໜຶ່ງ ກໍໄດ້ກ່າວໃນທຳນອງດຽວກັນວ່າ ຍາມນີ້ເປັນຍາມຂອງຄ່າທີ່ພັກໂຮງແຮມແພງ ໂດຍສະເພາະແມ່ນໂຮງແຮມລະດັບສອງຫາສາມດາວຂຶ້ນໄປ. ບາງໂຮງແຮມຂຶ້ນລາຄາທີ່ພັກ ກໍເພາະເຂົາລວມຄ່າບໍລິການອື່ນໆນຳ ເຊັ່ນ ລວມຄ່າໄປຮັບໄປສົ່ງຢູ່ທີ່ສະໜາມບິນ ຫຼື ທີ່ສະຖານີລົດໄຟ. ໂດຍນັກທ່ອງທ່ຽວຜູ້ນີ້ໄດ້ກ່າວວ່າ: ຄັນຈອງກ່ອນນະ ມັນກໍລາຄາຖືກກວ່າທີ່ວ່າເຮົາໄປມາ. ຄັນຂຶ້ນກໍຂຶ້ນກັບບາງບ່ອນ ເພາະວ່າຊ່ວງນີ້ມັນເປັນຊ່ວງໄຮຊີ້ນະ ຊ່ວງແຂກຫຼາຍຊີ້ ເຂົາເຈົ້າກໍໄລ່ໄປຕາມນັ້ນຫັ້ນແຫຼະ. ລາຄາສອງສາມດາວມັນກໍແນວໜຶ່ງ ຫ້າດາວມັນກໍແນວໜຶ່ງ ພວກຫຼວງພະບາງວິວ ພວກນັ້ນທີ່ວ່າມັນກໍສູງກວ່າ. ຕໍ່ການຂຶ້ນລາຄາຂອງໂຮງແຮມ ແລະ ເຮືອນພັກນີ້ ເຈົ້າໜ້າທີ່ຢູ່ທີ່ແຂວງຫຼວງພະບາງທ່ານໜຶ່ງ ເພິ່ນນີ້ໄດ້ບອກວ່າ: ເພິ່ນແຈ້ງກັນຢູ່ວ່າ ຫ້າມບໍ່ໃຫ້ສວຍໂອກາດຂຶ້ນລາຄາຫັ້ນນະ ພວກການຄ້າພວກຫຍັງເຂົາເຈົ້າລົງກວດຢູ່ ກໍບາງເທື່ອມັນກໍສະພາບບ້ານເມືອງຂອງເຮົາຊຸມື້ນີ້ມັນກໍປ່ຽນແປງໝົດ ອັນໃດກໍເພີ່ມໝົດຫັ້ນນະ ເຄື່ອງຂອງອັນໃດກໍໄດ້ ເຄື່ອງດື່ມອີ່ຫຍັງກໍຂຶ້ນໝົດ ຄ່ານ້ຳມັນກໍຄືກັນ ປັບຂຶ້ນຕະຫຼອດ ປັບລົງຢູ່ຕະຫຼອດ. ເຈົ້າໜ້າທີ່ທ່ານນີ້ຊີ້ແຈງຕື່ມວ່າ ທີ່ຜ່ານມາເຈົ້າໜ້າທີ່ທີ່ກ່ຽວຂ້ອງກໍໄດ້ເອີ້ນເຈົ້າຂອງໂຮງແຮມ ແລະ ເຮືອນພັກເຂົ້າປະຊຸມ ແລະ ເຈົ້າໜ້າທີ່ກໍໄດ້ແຈ້ງກົດລະບຽບ ຫຼັກການກ່ຽວກັບການຂຶ້ນລາຄາໂຮງແຮມ ແລະ ຮ້ານອາຫານ ໃຫ້ກັບຜູ້ປະກອບການໄດ້ຮັບຊາບ ແລະ ກ່າວໝັ້ນວ່າ ຫ້າມສວຍໂອກາດຂຶ້ນລາຄາອີກ ຫຼືວ່າຖ້າຂຶ້ນກໍຢ່າຂຶ້ນຫຼາຍເກີນໄປ. ເຈົ້າຂອງໂຮງແຮມອີກແຫ່ງໜຶ່ງໃນລາວຊີ້ແຈງສາເຫດ ແລະ ເຫດຜົນໃນການຂຶ້ນລາຄາຂອງໂຮງແຮມວ່າ ຈຳເປັນຕ້ອງໄດ້ມີການຂຶ້ນລາຄາ ເພາະວ່າສິນຄ້າທີ່ວ່າໃຊ້ໃນໂຮງແຮມເກືອບທຸກຢ່າງ ຕ້ອງນຳເຂົ້າຈາກຕ່າງປະເທດ ແລະ ເງິນກີບກໍເຟີ້ ແລະ ອ່ອນຄ່າລົງທຸກມື້. ໂດຍອັນນີ້ກໍເປັນເລື່ອງລາວຂ່າວສານທັງໝົດໃນຄລິບນີ້ເນາະ, ເຊິ່ງຈະເຫັນວ່າທີ່ພັກທີ່ວ່າມີການປັບຂຶ້ນລາຄາ ສ່ວນໃຫຍ່ແລ້ວຈະເປັນທີ່ພັກທີ່ແບບວ່າດີໆ ປະມານໜຶ່ງຫາຫ້າດາວເນາະ. ເຊິ່ງສາເຫດທີ່ວ່າເຂົານີ້ປັບຂຶ້ນກະ ສິນຄ້າຢູ່ທີ່ທີ່ພັກແຫ່ງນັ້ນມີການປັບຂຶ້ນລາຄາ, ບໍ່ວ່າຈະເປັນສະບູ, ຢາສີຟັນ, ແປງສີຟັນເນາະ ມີການປັບຂຶ້ນລາຄາ. ດັ່ງນັ້ນໂຮງແຮມກໍມີການປັບຂຶ້ນ ແລະ ປະກອບກັບເງິນກີບມີການອ່ອນຄ່າເນາະ ແລ້ວກະລາຄາສິນຄ້າແພງຂຶ້ນ ດ້ວຍເຫດຜົນອີ່ຫຍັງຫຼາຍໆຢ່າງ ກໍໄດ້ເຮັດໃຫ້ລາຄາທີ່ພັກໃນລາວນີ້ມີການປັບຂຶ້ນ. ເຊິ່ງກໍດ້ວຍໄຮຊີຊັນແດ່ ທີ່ວ່ານັກທ່ອງທ່ຽວມາຫຼາຍ, ອີ່ຫຍັງທີ່ວ່າເປັນຄວາມຕ້ອງການຫຼາຍ ເຂົາເຈົ້ານີ້ກໍມີການປັບລາຄາຂຶ້ນຫັ້ນແຫຼະເນາະ. ເຊິ່ງສຳລັບຄລິບນີ້ ໃຜນີ້ຄິດເຫັນແນວໃດ ຄອມເມັນບອກກັນໄດ້. ຂໍຂອບໃຈໝົດທຸກທ່ານທີ່ເຂົ້າມາເບິ່ງ, ແລ້ວເຮົານີ້ມາເຈີກັນໃໝ່ໃນຄລິບໜ້າ.